ປີ 2024 ໂຮງໝໍເສດຖາທິລາດກວດເຊື້ອ HIV 5891 ເທື່ອຄົນ, ພົບຜູ້ຕິດເຊື້ອ 610 ຄົນ. ທ່ານ ຫວັງນະຄອນ ດິດຕະພົງ ຜູ້ອຳນວຍການໂຮງໝໍເສດຖາທິລາດ ໄດ້ລາຍງານຕໍ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາໂຮງໝໍປະຈຳປີ 2024 ແລະ ແຜນການປີ 2025 ໃນວັນທີ 10 ເມສາ 2025 ຜ່ານມານີ້ວ່າ ປີ 2024 ຜ່ານມາ, ໂຮງໝໍເສດຖາທິລາດກວດ ແລະ ປິ່ນປົວຄົນເຈັບຢູ່ຫ້ອງກວດເຂດນອກໄດ້ 82,370 ກວ່າເທື່ອຄົນ, ຮັບບໍລິການຄົນເຈັບສຸກເສີນຫຼາຍກວ່າ 28,600 ກໍລະນີ, ຮັບຄົນເຈັບເຂົ້ານອນ 16,500 ກວ່າຄົນ. ອັດຕາການໝູນໃຊ້ຕຽງ 60 ເປີເຊັນໃນ 250 ຕຽງ, ເກີດລູກທຳມະດາ 2,920 ຄົນ, ຜ່າຕັດທັງໝົດ 3,657 ກໍລະນີ. ໄດ້ເອົາໃຈໃສ່ສືບຕໍ່ການປະຕິບັດໜ້າທີ່ວຽກງານການຕອບໂຕ້, ສະກັດກັ້ນ ແລະ ຄວບຄຸມແກ້ໄຂການລະບາດໄຂ້ເລືອດອອກທັງໝົດ 724 ຄົນ, ໄດ້ປະກອບສ່ວນການສັກວັກຊີນປ້ອງກັນພະຍາດໂຄວິດ-19 ແລະ ອື່ນໆ. ນອກນັ້ນ, ຍັງໄດ້ກວດເລືອດກັ່ນຕອງເຊື້ອ HIV 5890 ກວ່າເທື່ອຄົນ, ຍິງ 3,752 ຄົນ. ພົບຜູ້ຕິດເຊື້ອ HIV 430 ຄົນ, ສົ່ງມາຈາກບ່ອນອື່ນ 180 ຄົນ, ລວມທັງໝົດຜູ້ຕິດເຊື້ອກໍລະນີທີ່ລົງທະບຽນກິນຢາຕ້ານ HIV 610 ຄົນ, ມີແມ່ຍິງຖືພາ 28 ຄົນ, ເສຍຊີວິດ 40 ຄົນ. ຜູ້ທີ່ລົງທະບຽນໃໝ່ໃນປີ 2024 ມີຈຳນວນ 18 ຄົນ, ຜູ້ຕິດເຊື້ອເຂົ້ານອນໂຮງໝໍ 248 ຄົນ, ກວດເລືອດເບິ່ງຈຳນວນເຊື້ອເອດສ໌, ຕິດຕາມການກິນຢາ 11,441 ຄົນ.